ແຕ່ງແລ້ວແລ້ວບໍ່? ຍັງ. ຍັງບໍ່ທັນໄດ້ແຕ່ງ. ຂໍແລ້ວຮຽບຮ້ອຍ ຕົກລົງກັນແລ້ວຮຽບຮ້ອຍ. 10 ລ້ານກີບ. 10 ລ້ານ. ໂອ້ ວ່າຈະໄດ້ 30 ຕອນນັ້ນບໍ່ໄດ້ຊ້ຳ. ສາວໄທຊິໄດ້ຜົວແລ້ວ. ອໍ ຊິເອົາຢູ່ທາງບ້ານໃດນະ? ຊິເອົາຢູ່ບ້ານໃດ? ຢູ່ບ້ານອາລາວ. ຊົມໃຈແຫຼະ ພໍດີຮອດຍາມໜາວນະ. ອໍ ດີໃຈນຳແຫຼະ. ເອົາຜົວບັດນີ້ບໍ່ໃຫ້ປະເດີ ບັດນີ້ເດີ ອົດເອົາກັນເດີ. ແມ່ນ. ເປັນແນວໃດກໍໃຫ້ຢູ່ໄດ້ ບໍ່ໃຫ້ມາໄດ້ບັດນີ້ໄດ໋. ເວລາໄປສົ່ງເຈົ້ານີ້ ຜູ້ສາວຢູ່ບ້ານນີ້ ໝູ່ຄູ່ເຈົ້ານີ້ຕ້ອງໄປແມ່ນບໍ່? ໄປກໍນອນຢູ່ພຸ້ນ. ຜູ້ບ່າວທາງນັ້ນເຫັນຜູ້ສາວແຂກມາຫຼາຍໆ ແລ້ວກໍໄປລົມໄປຫຍັງ ໄດ້ຕໍ່ເລີຍກໍມີ ຫຼາຍໆງານແບບນັ້ນເນາະ. ສາວໄທເນາະ ເຄີຍມີຫຼາຍຄົນໃດ. ສະບາຍດີກັບບັນຍາກາດຍາມເຊົ້າໆທຸກຄົນ. ວິດີໂອນີ້ເຮົາມາ ທຸກຄົນມາເບິ່ງວິຖີຊີວິດຂອງສາວໄທນະ. ກະດົນແລ້ວບໍ່ໄດ້ມາຕາມຕິດວິຖີຊີວິດຂອງນ້ອງ ດົນແລ້ວບໍ່ໄດ້ມາ. ກະມື້ນີ້ກໍຊິມາເບິ່ງ ທຸກຄົນ ເຫັນຜູ້ໃດ ເຫັນນ້ອງຢູ່ເຮືອນພຸ້ນແຫຼະ. ດຽວເຮົາຊິຂຶ້ນໄປເບິ່ງ. ຜູ້ ແຕ່ວ່າທາງນັ້ນນີ້ ອີ່ແມ່ຂອງສາວໄທນີ້ ທຳໝາກກະບົກຂາຍເດີທຸກຄົນເດີ. ຜູ້ ຕອກໆໆຢູ່. ດຽວເຮົາຊິຂຶ້ນເຮືອນກ່ອນ. ຂຶ້ນເດີນາງເດີ. ຂຶ້ນເບິ່ງກ່ອນ. ໃສ ເຂົ້າທາງໃດນີ້ນະ? ເຮືອນໂຕນີ້ເຮົາ ບ່າວບຸນຕາເຢີຕົກເທື່ອໜຶ່ງໄດ໋ ເຮືອນໂຕນີ້ໄດ໋. ແຕ່ວ່ານ້ອງເຮັດໃໝ່ແລ້ວ. ເອົ້າ ມາບັດນີ້ ພັດດອນນີ້ພັດອອກມາແລ້ວ. ໂອ້ ແນວໃດບັດນີ້? ສະບາຍດີ. ໂດຍ ສະບາຍດີ. ເຮັດຫຍັງ? ນັ່ງຜິງໄຟ? ບໍ່ແມ່ນຕິ ໄຟມອດມາແລ້ວ. ເຮັດກິນບໍ່ນາງ? ໂອ້ ບໍ່ໄດ້ເຮັດກິນ. ນັ່ງເຮັດຫຍັງ? ນັ່ງຊື່ໆ ຖ້າຜູ້ບ່າວ. ນັ່ງຫຼິ້ນໂທລະສັບ. ນັ່ງຫຼິ້ນໂທລະສັບ. ຢູ່ນີ້ມີສັນຍານ? ແມ່ນ. ຄືຢູ່ບ່ອນອື່ນລະບໍ່ມີສັນຍານ. ມື້ແລງຢ້ານເຈົ້ານອນຢູ່ນີ້. ນອນຢູ່ບ່ອນໃດ? ນອນຢູ່ເຮືອນສາວໂທ. ນອນຢູ່ເຮືອນສາວໂທ. ຜູ້ບ່າວມາລົມກໍລົມຢູ່ຫັ້ນ. ຄັນຜູ້ບ່າວມາແຕ່ໄກບໍ່ເຫັນເຮືອນຜູ້ສາວຊ້ຳ ບາງເທື່ອມັກຜູ້ສາວກ່ອນແລ້ວ. ເຮືອນນີ້ຍັງບໍ່ເຫັນ ມັກຜູ້ສາວກ່ອນແລ້ວ. ບໍ່ ສາວໄທ? ຂ້ອຍໄດ້ຍິນເຂົາວ່າເຈົ້າຊິເອົາຜົວແລ້ວ. ບໍ່ ຊິເອົາແລ້ວ. ໂອ້ ສາວໄທຊິເອົາຜົວແລ້ວເດີທຸກຄົນເດີ. ຄ່າດອງເທົ່າໃດນະ? ຂໍແລ້ວຮຽບຮ້ອຍແມ່ນບໍ່? ຂໍແລ້ວ. ເທົ່າໃດ? 10 ລ້ານ. 10 ລ້ານ. ອໍ ແຕ່ງແລ້ວແລ້ວບໍ່? ຍັງ. ຍັງບໍ່ທັນໄດ້ແຕ່ງ. ຂໍແລ້ວຮຽບຮ້ອຍ ຕົກລົງກັນແລ້ວຮຽບຮ້ອຍ. 10 ລ້ານກີບ. 10 ລ້ານ. ໂອ້ ວ່າຈະໄດ້ 30 ຕອນນັ້ນບໍ່ໄດ້ຊ້ຳ. ດຽວໆໆ ອີຫຍັງອັນນີ້ນະ? ບໍ່ ສາວໄທ ເຈົ້າຄືບໍ່ເວົ້າ 30 ຊະ? ລາວບໍ່ມີເງິນ. ເອີ ເວົ້າແລ້ວ ແຕ່ເຂົາບໍ່ມີ ເຂົາຂໍຕໍ່ເອົາ. ໂອ້ ເປັນໃດ ຊິໄດ້ຜົວແລ້ວບໍ່? ສາວໄທຊິໄດ້ຜົວແລ້ວ. ອໍ ຊິເອົາຢູ່ທາງບ້ານໃດນະ? ຊິເອົາຢູ່ບ້ານໃດ? ຢູ່ບ້ານອາລາວ. ຢູ່ບ້ານອາລາວ. ເທົ່າໃດຄ່າດອງນະ? 10 ລ້ານ. 10 ລ້ານເດີທຸກຄົນເດີ. ຍັງດົນບໍ່ຊິແຕ່ງດອກເຈົ້ານະ? ຍັງດົນ. ຍັງດົນ. ຂໍໄວ້ຊື່ໆ. ບອກແດ່ເດີ. ຄັນບອກອ້າຍມາ ຄັນບໍ່ບອກອ້າຍກໍມາຄືເກົ່າ ອ້າຍຮູ້. ເອົ້າ ສາວໄທຊິ ໂຊກດີແລ້ວ ສາວໄທນີ້ໄດ້ຜົວແລ້ວບັດນີ້. ຊົມໃຈແຫຼະ ພໍດີຮອດຍາມໜາວນະ. ອໍ ດີໃຈນຳແຫຼະ. ດີໃຈນຳເດີລະ. ເປັນແນວໃດກັບໜຸ່ມໄທນະຊະ ຄືບໍ່ມັກ? ເຈົ້າຕົວະເຂົາແລ້ວບັດນີ້. ອ້າວ ບໍ່ ຂ້ອຍບໍ່ໄດ້ຕົວະ. ເປັນແນວໃດ? ໃຈເດຍ ລາວບໍ່ໄດ້ມັກຂ້ອຍ. ເອີ ເຂົາບໍ່ມັກ. ອໍ ລົມໄປແລ້ວຈືດໄປຈາງໄປເນາະ. ດົນໆໂທເທື່ອໜຶ່ງ. ແຕ່ວ່າຜູ້ບ່າວທາງນີ້ເພິ່ນມາຕະຫຼອດ ເລີຍບໍ່ແພ້ເຂົາ. ເອົ້າ ທຸກຄົນຄັບ ຖ້າຜູ້ໃດມັກສາວລາວນີ້ຕ້ອງທຸ່ມເທເວລາໃຫ້ເດີທຸກຄົນເດີ ຕ້ອງໂທຕະຫຼອດໄດ໋. ໂທຕະຫຼອດ. ເອີ ຕ້ອງຈິງຈັງໄດ໋ທຸກຄົນ. ຖ້າວ່າບໍ່ນັ້ນບັດມີຜູ້ບ່າວມາລົມ ເຂົາເອົາໄປແລ້ວ ຄືສາວໄທນີ້ແລ້ວ ແລ້ວບໍ່ທັນເຂົາແລ້ວນີ້. ມື້ໃດແຕ່ງ? ຜູ້ບ່າວບ້ານອາລາວເອົາໄປແລ້ວ. ຍັງດົນ. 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 ອໍ ຂໍແລ້ວ. ຂໍແລ້ວຮຽບຮ້ອຍ ເວົ້າກັນແລ້ວ ແຕ່ວ່າຍັງບໍ່ທັນໄດ້ແຕ່ງ. ຄ່າດອງກໍເຂົາໃຫ້ແລ້ວ? ຍັງ. ຍັງບໍ່ທັນໄດ້ໃຫ້. ເອີ ຄ່າດອງ 10 ລ້ານ ເມືອເຮືອນເຂົາເລີຍ. ນີ້ທຸກຄົນ ສາວໄທໄດ້ອັນນະ ຄູ່ຮັກແລ້ວເດີ. ຖ້າຜູ້ບ່າວຝັ່ງໄທກໍແລ້ວທຸກຄົນ. ຜິດຫວັງ ຄັນຜູ້ໃດຍັງຮັກແອບຮັກສາວໄທຢູ່. ແມ່ນ. ຖ້າຜູ້ໃດບໍ່ແອບຮັກສາວໄທ ກັບຜູ້ໃດອັນນັ້ນກໍດີໃຈນຳ ໃຫ້ສາວໄທໄດ້ຜົວໄວໆ ສ້າງຄອບສ້າງຄົວແລ້ວ. ແມ່ນ ກໍດີໃຈນຳນ້ອງເພິ່ນແຫຼະ. ຜູ້ໃດດີໃຈນຳກໍມີແຕ່ຊ່ວຍບັດງານດອງສາວໄທເດີທຸກຄົນເດີ. ໂອ້ ແຮງອາລົມດີເນາະ ບັດນີ້ຄົນອາລົມດີ ແຕ່ເກົ່າບັດໄດ້ຜົວແລ້ວແຮງອາລົມດີບັດນີ້ນະ. ດີໃຈນຳ. ກິນຫຍັງນາງ? ຄືຄ່າດອງເຈົ້ານີ້ ບັດກິນເຮັດກິນຫຍັງ? ບໍ່ຮູ້. ບໍ່ຮູ້ຄືກັນ. ບໍ່ ຄ່າດອງເຈົ້ານີ້ 10 ລ້ານນີ້ເງິນແມ່ນບໍ່? ງົວໂຕໜຶ່ງບໍ່? ມີງົວນຳບໍ່? ມີບໍ່? ມີງົວໂຕໜຶ່ງ ເວົ້າໄດ້ແມ່ນບໍ່? ອໍ ໝູອີກໂຕໜຶ່ງ. ແບ້ກໍໂຕໜຶ່ງບໍ່? ແບ້ກໍໂຕໜຶ່ງ. ໂອ້ ມີຫຍັງອີກ? ຫຼາຍຢ່າງ. ໂອ້ ຄັນໄລ່ລວມແລ້ວກໍຈະ ຊ່ຳເຈົ້າຈັກໄດ້ນັ້ນແລ້ວ 30 ລ້ານໄດ້ແລ້ວ. ປານິນ ປານິນເນາະ ມີບໍ່ປານິນ? ມີ ມີ. ງົວໂຕໜຶ່ງກໍຫຼາຍລ້ານ ມີເຂົ້າມີເຫຼົ້ານຳອີກ. ກໍຕາມຮີດຄອງປະເພນີຂອງຊົນເຜົ່າມາກອງທຸກຄົນ ເງິນສົດໃນ 10 ລ້ານເນາະ. ແຕ່ວ່າມີງົວໂຕໜຶ່ງ ມີງົວ ແບ້ໂຕໜຶ່ງ ໝູໂຕໜຶ່ງ ເຂົ້າສານຈັກເປົາ? ມີບໍ່? ສອງ. ເຂົ້າສານສອງ. ອໍ ເຫຼົ້າຈັກລິດ? ໂອ້ ມີທັງເຫຼົ້າອີກ ມີເຫຼົ້າອີກໃດ໋. ໂອ້ ຮະ? 5 ລິດ. ເຫຼົ້າ 5 ລິດ. ໂອ້ ຕ້ອງໄດ້ຊື້ຕື່ມອີກເນາະ ຊື້ຕື່ມອີກ. ເບຍອີກ ມີເບຍບໍ່? ມີບໍ່? ມີ. ເບຍຈັກແກັດ? 10 ພຸ້ນແຫຼະເນາະ ຮອດບໍ່? 10 ແກັດໄດ໋ ຮອດ 10 10 ແກັດ ເບຍ 10. ອໍ ມັນກໍຫຼາຍເຕີບ ໄລ່ລວມແລ້ວກໍ ໂອ້ ມັນກໍຕົກ 50 ແລ້ວ ຈະຮອດ 30 ລ້ານ ຊ່ຳເຈົ້າຈັກໄດ້ແລ້ວນະ. ໂອ້ຍ ມັນກໍຕົກ 50 ລ້ານພຸ້ນແລ້ວ. ຮອດບໍ່ 50? ບໍ່ຮອດດອກ. ຮອດໄດ໋. ບໍ່ຮອດ ບໍ່ຮອດ ບໍ່ຮອດບໍ່? ງົວໂຕໜຶ່ງກໍປະມານ 7-8 ລ້ານເນາະ ຄັນເຮົາໄລ່ສູງສຸດກະ ເບຍແກັດໜຶ່ງ ແບ້ກໍ 2 ລ້ານ ເອົ້າ ໝູກໍ 2 ລ້ານ ໄລ່ໝູໃຫຍ່ກະ ເບຍແມ່ນ 5 ແສນກວ່າລະ. ຮະ? ອໍ ເຂົາເອົາເບຍຫວຽດເນາະ. ອໍ ນຶກວ່າເບຍລາວ ເບຍຫວຽດມັນກໍແກັດລະແສນປາຍ. ທຸກຄົນ ບັດນີ້ກໍຊິບໍ່ເຫັນຄລິບສາວໄທແລ້ວເດີ ທຸກຄົນ FC ຜູ້ໃດແອບ ອ້າຍໄປຢາມກໍໄດ້ບໍ່? ບັດຈະເມືອເຮືອນຜົວນະ ອ້າຍໄປຫຼິ້ນກໍໄດ້ບໍ່? ໄດ້ບໍ່? ໄປຫຼິ້ນກໍໄດ້ເນາະ. ບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍ. ອໍ ເປັນອ້າຍເປັນນ້ອງກັນເນາະ. ຜູ້ໃດແອບມັກສາວໄທກໍ ພໍດີແຫຼະ ຈະໄປຢູ່ພຸ້ນກໍອ້າຍຊິໄປໃຫ້ເຈົ້າຫາຜູ້ສາວໃຫ້ຢູ່ທາງນັ້ນ ໄປຫຼິ້ນແລ້ວກໍໄປນອນເຮືອນເຈົ້າ. ບ້ານໃດນະ? ອ້າວ ບ້ານຜົວລາວແຫຼະ. ບ້ານລາວບໍ່? ບ້ານລາວ. ອໍ ທາງບ້ານລາວປິດບໍ່? ໄປຂໍນອນເຮືອນໄດ້ບັດນີ້ໄດ໋. ເຮົາໄປຢູ່ພຸ້ນ ເຮົາບໍ່ໄດ້ກັບ ກໍໄປຂໍນອນເຮືອນສາວໄທ ກິນເຂົ້າຢູ່ຫັ້ນແຫຼະ. ພໍໄດ້ມີບ່ອນແວ່ເດ້ທຸກຄົນ ໄປຫາຜູ້ສາວເຂດນັ້ນບັດນີ້. ພໍດີເຮົາຊິໄປຫານາງເອກທາງນັ້ນອີກ ໃຫ້ທຸກຄົນຮັບຊົມນາງເອກຫຼາຍໆຄົນນະ. ຈັ່ງໃດກໍມື້ງານແຕ່ງສາວໄທກໍບ່າວໄຊຊິມາອັບເດດອີກເທື່ອໜຶ່ງເດີທຸກຄົນເດີ. ກໍຄືຍິນດີນຳນ້ອງເຂົາທີ່ ດີໃຈແລ້ວ ສາວໄທນີ້ ແລ້ວ ຜູ້ໃດແອບມັກສາວໄທກໍເສຍ ທຳໃຈ ທຳໃຈແລ້ວ ຜູ້ໃດມັກ ທຳໃຈເດີ. ກໍຄືລໍແຕ່ແຕ່ງເນາະ ເດືອນໜ້າ ເດືອນ ນີ້ ເດືອນນີ້ບໍ່? ເດືອນນີ້ ແລ້ວກິນເຂົ້າງະ. ອໍ ແລ້ວກິນງະນີ້. ແລ້ວກິນເຂົ້າງະ. ກໍຄືຮອດງານດອງຊາວໄທ ຄັນເອົາມີໂອກາດວ່າງໆ ເຮົາກໍມາ ໃກ້ແລ້ວນະ. ງ່າຍໆວ່າລໍແຕ່ວັນດີ. ອໍ ວັນດີ ຫາມື້ງາມຍາມດີ. ແມ່ນ. ຕໍ່ໄປນີ້ຊິບໍ່ໄດ້ມາຫາສາວໄທອີກບັດນີ້. ແມ່ນແລ້ວ ເຮົາມາຫາຫຼາຍເທື່ອແລ້ວກໍບ່າວບຸນຕາ ແຕ່ບໍ່ເຫັນນ້ອງ. ເຈົ້າໄປໃສນ້ອງແຕ່ລະມື້ນະ? ໄປເຮັດວຽກຕະຫຼອດ. ໄປເຮັດວຽກຕະຫຼອດ. ຄົນດຸແຕ່ເກົ່າ ໄດ້ຜົວແຮ່ງດຸບາດນີ້ນະ. ໂອ້ ເຈົ້າເຮັດວຽກຫຍັງ? ບາດນີ້ ກ່ຽວເຂົ້າ. ໂອ້ ກ່ຽວເຂົ້າ ກ່ຽວເຂົ້າຕົວເອງ. ບາດນີ້ຢ່າປະຢ່າຖິ້ມກັນເດີບາດນີ້ເດີ. ກ່ຽວເຂົ້າຕົວເອງບໍ່? ກ່ຽວເຂົ້າຮັບຈ້າງ? ຮັບຈ້າງ. ຮັບຈ້າງ ໄດ້ມື້ໜຶ່ງຈັກແສນ? ແສນໜຶ່ງ. ແສນໜຶ່ງ ມື້ລະແສນ. ໂອ້ ຊູຫາເງິນຂະໜາດນັ້ນນີ້ເນາະ ໄວ້ເຮັດດອງ. ແມ່ນ ດີໃຈນຳ ດີໃຈນຳ. ຜູ້ໃດມາບ້ານນາລອງ ບັດນີ້ບໍ່ໃຫ້ປະເດີ ບັດນີ້ເດີ ເອົາຜົວບັດນີ້ເດີ ອົດເອົາກັນບັດນີ້ໄດ໋. ບ່າວໄຊກໍຄິດຮອດສາວໄທແລ້ວບັດນີ້ ໄດ້ຍິນບໍ່ອ້າຍເວົ້ານະ? ເວົ້າຫຍັງ? ເອົາຜົວບັດນີ້ບໍ່ໃຫ້ປະເດີ ບັດນີ້ເດີ ອົດເອົາກັນເດີ. ແມ່ນ ເປັນແນວໃດກໍໃຫ້ຢູ່ໄດ້ ບໍ່ໃຫ້ມາໄດ້ບັດນີ້ໄດ໋. ໂຍ ເຂົາບໍ່ນອນນຳອີ່ຫຼີກໍໄປກັນແລ້ວເນາະ. ແມ່ນລະຫວາ? ມີບໍ່ເນາະ? ໂຍ ມີ ເອົາເມຍແລ້ວບໍ່ນອນນຳມີບໍ່? ໂອ້ ມີໄດ໋ຊຸມື້ນີ້ ຫວາ ບໍ່ມີນະ. ບາງຄົນບໍ່ໄດ້ເມືອເປັນເດືອນຍັງມີ. ຫຶ? ໂອ້ ທາງນີ້ແຫຼະຕິ ເຮົານີ້ແຫຼະ ເປັນເດືອນບໍ່ໄດ້ເມືອນີ້ ເນາະ. ກໍບໍ່ໄດ້ແລ້ວ ເອົາຜົວກໍຕ້ອງຢູ່ນຳຜົວແລ້ວ ຜົວບໍ່ ຢູ່. ໂອ້ ກໍໄປຫາເງິນຫາຄຳເດ້ ໄປເຮັດວຽກເຮັດງານເນາະ ສາວໄທ. ໃຄຢູ່ ກໍໄປຫາເງິນ ຊ່ຳນີ້ບໍ່ເຂົ້າໃຈກັນແລ້ວແຫຼະ. ດີໃຈນຳ ດີໃຈນຳ. ໄດ້ຫຍັງກິນເຂົ້າເຊົ້າມື້ນີ້? ກິນເຂົ້າແລ້ວ? ກິນແລ້ວ. ໜໍ່ໄມ້ ກິນໜໍ່ໄມ້ ໜໍ່ໄມ້ຫັ້ນເດ ນີ້ ນີ້ ທຸກຄົນນີ້ ນີ້ ເຮົາເຫັນໜໍ່ໝໍນີ້ ເຮົາກໍຊິເວົ້າໜໍ່ໄມ້ໄດ້ນີ້ ເຮົາຂຶ້ນມາເຮົາເຫັນແລ້ວໜໍ່ໄມ້ນີ້ ນີ້ ສຽງແມ່ຢູ່ທາງລຸ່ມພຸ້ນວ່າ ຫາເຂົ້າໃຫ້ທີມງານເຮົາກິນວ່າ ໄດ້ກິນແລ້ວແມ່ເອີຍ ກິນແລ້ວ ກິນແລ້ວ ອ້າຍກິນແລ້ວ ກິນແລ້ວ ແລ້ວກໍມາ ອີ່ມແລ້ວ ໄປ ແນວນີ້ໄດ໋ ບ່າວໄຊ ໄປແຖວເຂດຊົນນະບົດ ໄປແຖວຊົນເຜົ່າມາກອງນີ້ ຄືເຮົາຂຶ້ນເຮືອນ ບໍ່ວ່າຈະລຶງບໍ່ລຶງເນາະ ແມ່ນ ຄັນແຂກຂຶ້ນເຮືອນນີ້ຕ້ອງຫາເຂົ້າໃຫ້ກິນໂລດ. ແມ່ນ ມັນເປັນປະເພນີເດ້ ເປັນປະເພນີຂອງເຂົາ. ຄັນບໍ່ກິນກໍຄະລຳໄດ້ເຂົາວ່າ ບໍ່ກິນກໍບໍ່ໄດ້ ໄປຈ້ຳໄປອີຫຍັງເຂົາເອີ້ນ ຄືມາຫາ ເຮົາມາຫາຜູ້ສາວນີ້ ຜູ້ສາວຍໍເຂົ້າ ແມ່ນ ບາງບ່ອນນີ້ເຂົາເຫຼົ້າ ແມ່ນ ຄືເຮົາມາຫາຫຼິ້ນນຳພໍ່ນຳແມ່ເຂົານີ້ ຕ້ອງແມ່ນເຫຼົ້າແລ້ວອອກກ່ອນ ແມ່ນໆ ເຂົ້າຕາມຫຼັງ ອັນນັ້ນຄືປະເພນີຂອງຊົນເຜົ່າມາກອງເນາະນາງ. ແມ່ນ ບາງຄົນກໍເຂົ້າໃຈທີມງານ ໂອ້ ໄປຫາກິນເຂົ້າເຮືອນເຂົາ ບໍ່ແມ່ນເດີທຸກຄົນ ເປັນປະເພນີ ຖ້າວ່າ FC ຝັ່ງໄທມາກໍຄືກັນ ໄດ້ຍໍເຂົ້າຍໍນ້ຳຄືກັນ. ແມ່ນ ແຕ່ເຈົ້າບໍ່ກິນນີ້ ເຈົ້າຕ້ອງໄດ້ຈົກຢ່າງໜ້ອຍໜຶ່ງ ຈັ່ງຊັ້ນແຫຼະທຸກຄົນ. ວັນນີ້ກໍມາອັບເດດ ເວລາທີມງານເຮົາໄປ ທີມງານເຮົາກໍຊື້ຂອງຢູ່ຂອງກິນໄປ ແຕ່ງແລ້ວກໍເມືອເລີຍ. ເຄີຍມາບ້ານຢູ່ແລ້ວ ແລ້ວບັດນີ້ສາວໂທບໍ່ມີໝູ່ແລ້ວບັດນີ້. ສາວໂທນອນຜູ້ດຽວ ບໍ່ສາວໄທ? ນອນກັບສາວຈັນ. ສາວໄທ ເວລາເຈົ້າເມືອຢູ່ເຮືອນຜົວນີ້ ຜົວເຈົ້າເຮັດເຮືອນຕ່າງບໍ່ ຫຼືວ່າເຈົ້າຢູ່ເຮືອນນຳພໍ່ປູ່ແມ່ຍ່າເຈົ້າເລີຍ? ຢູ່ນຳກັນຢູ່. ຈັກນ້ອງຊິເວົ້າອີຫຍັງ. ຢູ່ນຳກັນກັບໃຜ? ຮະ? ຢູ່ນຳກັນກັບໃຜ? ຢູ່ນຳກັນກັບປູ່ກັບຍ່າເລີຍ. ບໍ່ແມ່ນກັບປູ່ກັບຍ່າ. ຫຍັງເຂົາເອີ້ນ ແມ່ ຫຍັງ ລູກສະໃພ້ກັບແມ່ຍ່າ. ແມ່ຍ່າແຫຼະນັ້ນນະ ປູ່ຍ່າແຫຼະເຂົາເອີ້ນນະ. ປູ່ຍ່າບໍ່? ອໍ ຢູ່ນຳກັນແລ້ວຄິດວ່າຜົວພາເຮັດເຮືອນຕ່າງ ຖ້າດົນໄປຫາເງິນຫາຄຳໄດ້ພຸ້ນແຫຼະເນາະ ໄດ້ລູກຫຼາຍພຸ້ນແຫຼະ. ໄດ້ລູກຮອດ 12 ຄົນນີ້ຢູ່ນຳກັນບໍ່ໄດ້ເລີຍ ເອົາໂລໜຶ່ງ. ສອງຄົນກໍພໍ. ບໍ່ແຫຼະ ໄດ້ຫຼາຍເອົາຫຼາຍເດ້ເນາະ ຊາວໄທເນາະ. ແຖວເຂດຊົນນະບົດເຮົານີ້ບໍ່ມີກຳນົດໃດ ມັນຊິບໍ່ໄດ້ເຮັດວຽກເຮັດງານເລີຍ ໄດ້ຫຼາຍກໍເອົາຫຼາຍເລີຍ. ນີ້ສ່ວນຫຼາຍນີ້ມັນເປັນແບບນີ້ບໍ່ໃຊ່ ເປັນແນວໃດ? FC ກໍບາງຄົນກໍວ່າ ໂອ້ ແຖວເຂດຊົນນະບົດເຂົາ ເຈົ້າບໍ່ໄດ້ຮ່ຳໄດ້ຮຽນ ມັນເປັນແບບນີ້. ສ່ວນຫຼາຍເຂົາເອົາລູກຫຼາຍ ຄືເອື້ອຍເກີດກ່ອນ ຈັກໜ້ອຍພັດໄດ້ນ້ອງອີກ ເອື້ອຍຈຳເປັນຕ້ອງລ້ຽງນ້ອງ ແນວນັ້ນໃດ. ແມ່ນ. ແລ້ວຄືໄດ້ນ້ອງຕໍ່ອີກ ກໍລ້ຽງກັນຕໍ່ໄປເລີຍ ແລ້ວບໍ່ມີເວລາໄດ້ຮຽນ. ແມ່ນ ໂດຍສະເພາະຜູ້ຍິງ. ມີຫຼາຍໆຄົນໄດ້ຖາມວ່າ ເຂົາກໍເຈົ້າ ຄືເດັກຊົນນະບົດ ຜູ້ຍິງຊົນນະບົດໜ້ອຍຊິໄດ້ຮຽນ ເພາະວ່າຊ່ວຍວຽກຄອບຄົວ ເອົານ້ອງ ພໍ່ແມ່ໄປເຮັດວຽກ. ຖ້າເປັນຜູ້ຊາຍໄດ້ຮັບໂອກາດຄືກັນ ເຂົາບໍ່ໄດ້ລ້ຽງນ້ອງ ເຂົາໄດ້ຮຽນຄືກັນ. ເຂົາຖາມມາວ່າ ເປັນຫຍັງເຂົາຄືບໍ່ຄຸມກຳເນີດໄວ້? ເປັນຫຍັງເຂົາຄືບໍ່ຄຸມກຳເນີດໄວ້? ມີຫຼາຍໆຄົນສົງໄສເລື່ອງ ເຂົາຢາກໄດ້ຫຼາຍ ເຂົາຢາກໄດ້ຫຼາຍບໍ່? ຕັ້ງໃຈບໍ່ ຫຼືວ່າ? ສ່ວນຫຼາຍກໍແພດເຂົາກໍລົງມາຮອດຢູ່ ໃຫ້ກິນຢາ ສັກຢາໃຫ້ຢູ່ ແຕ່ວ່າເຂົາບໍ່ຢາກ ບາງຄົນກໍ. ອໍ ເວົ້າງ່າຍເຂົາຢາກໄດ້ລູກ ມັນຢາກໄດ້ ມັນສະບາຍ ເຂົາວ່າບັດເຖົ້າໄປແລ້ວລູກຫຼາຍນະ. ອໍ ແນວນັ້ນ. ຄັນວ່າບໍ່ມີ ແຕ່ວ່າທຸກແຕ່ຕອນເຮົາລ້ຽງເຂົານີ້ ບັດໃຫຍ່ແລ້ວເຂົາລ້ຽງເຮົາແລ້ວສະບາຍ. ບາງຄົນເຂົາກໍຄິດບໍ່ຄືກັນເດ້. ແມ່ນບໍ່? ແມ່ນ. ອໍ ຖ້າມີລູກຫຼາຍກໍຄືສະບາຍບໍ່? ມຸມມອງຂອງແຕ່ລະຄົນ. ໂອ້ ໂດຍສະເພາະຜູ້ຊາຍ ໄດ້ລູກຜູ້ຊາຍແລ້ວມັນແຮ່ງສະບາຍ ຄົນຊົນເຜົ່າເຮົານີ້. ເນາະ ຄືເອົາເມຍມາເດ້ ເອົາເມຍມາ ເອົາເມຍມາ ແລ້ວກໍມີຜູ້ລ້ຽງພໍ່ລ້ຽງແມ່. ໂອ້ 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 ມັນສະດວກສະບາຍນະ ແມ່ນ ບັດເຖົ້າ. ຟັງເດີ ອັນນີ້ແຫຼະຄືທີ່ມາຂອງວ່າເປັນຫຍັງເຂົາຄື ຖ້າໄດ້ຜູ້ຍິງແລ້ວບໍ່ໄດ້ດີໃດ. ບໍ່ ເມືອເຮືອນເຂົາໄດ້ຫ້າຫົກຄົນກໍເມືອເຮືອນເຂົາໝົດໃດ. ໂອ້ ຄືຊາວໄທນີ້ແຫຼະນີ້ຊິເມືອເຮືອນຜົວນີ້ ລູກສາວຄົນດຽວຊ້ຳ. ປີໜ້າກໍບໍ່ມີຜູ້ເຮັດວຽກນຳແມ່ແລ້ວນີ້. ໂອ້ ລຸບໃດ ລຸບແລ້ວ ແລ້ວບັດນີ້ບໍ່ໄດ້ມາເຮືອນຊາວໄທ. ຖ້າມີຜູ້ຊາຍ ຖ້າວ່າຍົກຕົວຢ່າງວ່າໄທນີ້ເປັນຜູ້ຊາຍນີ້ ເອົາເມຍນີ້ ເອົາເມຍມານີ້ ພໍ່ແມ່ນີ້ດີແລ້ວນີ້ ມີຜູ້ເຮັດວຽກນຳ. ໂອ້ ແນວນັ້ນໃດ. ແນວນີ້ເດີທຸກຄົນ ເປັນອັນນ່າ ປະເພດນີ້ ຫຼືວ່າ ປະເພດນີ້ ຂອງຊົນເຜົ່າເນາະ. ຂອງຊົນເຜົ່າຕາໂອ້ຍ ຊົນເຜົ່າມັງກອງ ຊົນເຜົ່າທີ່ຄືກັນໝົດ. ໂດຍ ມີແຕ່ເມືອເຮືອນຜົວ ນີ້ທຸກຄົນ. ກໍຄືຖ້າຊາວໄທໄດ້ລູກນີ້ ມີແຕ່ລູກສາວນີ້ ແລ້ວແຫຼະ ເມືອເຮືອນເຂົາໝົດ. ຊາວໄທນີ້ເຈົ້າຈັກຄົນລູກ? 12 ລາວເອົາເລີຍ ໂລໜຶ່ງເລີຍ ເນາະ ຊາວໄທ. ເຄີຍເອົາ 10 ຄົນ ເອົາ 10 ຄົນ 10 ຄົນ ເກືອບຈະຮອດໂລ. ຄ່າດອງ 10 ລ້ານ 10 ລ້ານເນາະ. ຄົນລະລ້ານ ໄລ່ໃສ່ລູກກໍຄົນລະລ້ານ ຄົນລະລ້ານ. ບໍ່ ຄ່າດອງລາວຕອນນີ້ນະ 10 ລ້ານ 10 ລ້ານ ລາວຈະໄດ້ 30 ແຕ່ບໍ່ໄດ້ ກໍເກືອບຈະຮອດແຫຼະ ແຕ່ວ່າມັນ ໄດ້ແຕ່ 10 ລ້ານ ໄລ່ໃສ່ລວມໆກໍຊິຮອດຫັ້ນແຫຼະ. ມັນປະເພນີຫຼາຍຢ່າງເດ້ທຸກຄົນ. ແມ່ນ ທອງເງິນສົດລະ 10 ລ້ານ ກໍ 30 ຫັ້ນແຫຼະ. ເຜີໆກວ່າອີກ ກໍແບບງານດອງຂ້ອຍແຫຼະ ງານດອງ ແບບດອງຂ້ອຍແຫຼະ ຂ້ອຍຕອນຂ້ອຍເອົາເມຍ ເຂົາເວົ້າຮີດຫຼາຍໂພດ ເຂົາເວົ້າເປັນເງິນບາດດຽວຊະ. ຂ້ອຍເອົາເງິນໄປຍໍບາດດຽວເລີຍ ແລ້ວ ບໍ່ໄດ້ຍາກໆ. 5 ລ້ານ 30 ຄືກັນ 30 ແລ້ວບັດນີ້ບໍ່ເຫັນຄລິບຊາວໄທແລ້ວບັດນີ້. ດຽວມື້ງານແຕ່ງບ່າວໄຊຊິມາອັບເດດອີກເທື່ອໜຶ່ງ. ມື້ນີ້ກໍເລີຍຜ່ານມາ ແລ້ວນີ້ກໍເລີຍແວະຫຼິ້ນນຳນ້ອງ. ບັງເອີນເຫັນຢູ່ເຮືອນມື້ນີ້. ແມ່ນ ພໍດີແລ້ວເຂົ້າ ຄັນບໍ່ແລ້ວເຂົ້ານະ ບໍ່ເຫັນນີ້ແລ້ວນີ້. FC ຜູ້ໃດແອບມັກກໍທຳໃຈຊະ ເຂົາເປັນອັນນ່າຂອງຄົນອື່ນແລ້ວ. ຊິເອົາຜົວແລ້ວ ແຕ່ກໍມາຫຼິ້ນໄດ້ເນາະ ມາຫຼິ້ນໃໝ່. ຜົວເຈົ້າອາຍຸຈັກປີນາງ? ຈັກປີຜົວເຈົ້າ? ປະມານ 18 18 ເຈົ້າໄດ້ສະ? 16 16 ລື່ນ 2 ປີ. ອໍ ຊົມຈະວ່າມັກຜູ້ໃຫຍ່ກວ່າເນາະ. ມັກຜູ້ບ່າວໄທກໍເຂົາບໍ່ມັກ ກໍເລີຍເອົາຜົວລາວຊະ. ເມືອງດຽວກັນເນາະ ແມ່ນເມືອງພິນບໍ່? ເມືອງເຮົານີ້ແຫຼະ ເມືອງນອງເຮົານີ້ແຫຼະເນາະ. ເມືອງນອງເນາະ ມັນຍັງບໍ່ຮອດເມືອງພິນເນາະ. ຍັງບໍ່ຮອດ. ອໍ ໄກເຕີບແມ່ນບໍ່? ເຕີບ. ໄດ້ຂີ່ລົດໄຖແລ້ວໄປເນາະ ໄດ້ຂີ່ລົດຈັກບໍ່? ບັດໄປນີ້ ໄປສົ່ງນີ້. ຂີ່ລົດໃຫຍ່. ຂີ່ລົດໃຫຍ່ ຈ້າງໃຫ້. ທາງຜູ້ບ່າວຈ້າງໃຫ້ແມ່ນບໍ່? ອອກເງິນ ອອກເງິນເໝົາລົດໄດ໋ ຜູ້ຊາຍ ທາງຜູ້ຊາຍຕ້ອງໄດ້ເໝົາລົດໃຫ້ທາງພີ້ໄດ໋. ໂອ້ ແນວນັ້ນເນາະ. ທາງຜູ້ຊາຍຕ້ອງໄດ້ເໝົາລົດໃຫ້ໄປໄດ໋. ທຸກຄົນຢ່າລືມຕິດຕາມໄວ້ເດີ. ມັນເປັນແນວນີ້ໄດ໋. ດຽວຊິອັບເດດງານແຕ່ງ ແຖວຊົນເຜົ່າເຮົານີ້ໄດ໋ ຕ້ອງແບບນີ້ ຫຼາຍໆບ້ານຢູ່ເຫັນໄດ້ນະ. ຊິໄປສົ່ງສາວໄທຢູ່ບ້ານອາເລົ່າເນາະ ເລີຍບ້ານລະປີດໄປເດ້. ອາເລົ່າໃຫຍ່ຫຼືອາເລົ່ານ້ອຍ? ອາເລົ່າກຸກກີ. ອາເລົ່າກຸກກີ ຍັງບໍ່ທັນໄດ້ເລີຍບ້ານລະປີດ ຢູ່ບ້ານ ຢູ່ອັນນີ້ ຮອດບ້ານອາເລົ່າກ່ອນ ຈັ່ງຮອດບ້ານລະປີດເນາະ. ອາເລົ່າເນາະ. ກາຍບ້ານໝາກມີ. ອັນນັ້ນນະລາວນ້ອຍ. ບ້ານພູນ ກາຍບ້ານພູນໝາກມີ. ແມ່ນ ຄັນລາວໃຫຍ່ກໍເລີຍບ້ານລະປິດໄປອີກ. ເວລາໄປສົ່ງເຈົ້ານີ້ ຜູ້ສາວຢູ່ບ້ານນີ້ ໝູ່ຄູ່ເຈົ້ານີ້ຕ້ອງໄປແມ່ນບໍ່? ໄປກໍນອນຢູ່ພຸ້ນ. ແນວນັ້ນໃດ ໄປນອນຢູ່ພຸ້ນ ແລ້ວກໍຜູ້ບ່າວທາງນັ້ນກໍເຫັນຜູ້ສາວແຂກມາຫຼາຍໆ ແລ້ວກໍໄປລົມໄປຫຍັງ ໄດ້ຕໍ່ເລີຍກໍມີ ຫຼາຍໆງານແບບນັ້ນເນາະ ຊາວໄທເນາະ ເຄີຍມີຫຼາຍຄົນໄດ້ເລີຍ. ໂອ້ ແນວນີ້ເນາະ. ໄປສົ່ງໝູ່ແລ້ວກໍນອນນຳໝູ່ກ່ອນຄືນໜຶ່ງ. ໂອ້. ຄືຄືນນັ້ນນີ້ບໍ່ໄດ້ນອນນຳຜົວແລ້ວ ຊາວໄທນີ້ນອນນຳໝູ່ກ່ອນ. ບໍ່ ໃຜໄປສົ່ງ ສາວໂທບໍ່? ສາວໂທ ແລ້ວໝູ່ຄູ່ແລ້ວ ຜູ້ສາວໃນບ້ານນີ້ຫຼາຍໆຄົນ. ໃຜແດ່ ສາວຈັນ? ຫຼາຍ. ຫຼາຍຄົນ. ຫຼາຍຄົນ ຫຼາຍຄົນເລີຍເນາະ. ເຂົາໄປເຂົາກໍນອນ ຜູ້ບ່າວມາລົມແລ້ວກໍໄດ້ຕໍ່ ແລ້ວກໍມີ ຈັກວ່າສາວໂທຊິໄດ້ຢູ່ພຸ້ນກໍບໍ່ຈັກ. ດຽວຢ່າລືມຕິດຕາມໄວ້ເດີທຸກຄົນເດີ ບ່າວໄຊຊິໄລຟ໌ສົດໃຫ້ທຸກຄົນ. ຜູ້ສາວໄປກໍ ຜູ້ບ່າວທາງນັ້ນກໍຕື່ນແຫຼະ ຜູ້ສາວແຂກເດ້ຫຼາຍ. ແມ່ນ. ຕື່ນແລ້ວ ມາລົມແລ້ວ. ໂອ້ ເນາະ ແນວນີ້ເນາະ. ສາວໄທນີ້ກໍໄດ້ນີ້ ໄດ້ຜົວແມ່ນຈະໄປແຂກແບບນີ້ບໍ່ ຫຼືວ່າຜົວຈະມາລົມຢູ່ນີ້? ມາລົມຢູ່ນີ້. ມາລົມຢູ່ນີ້. ເຂົາມາໄດ້ນ້ຳຫຼາຍເນາະ. ເຮັດແນວໃດເຂົາມາລົມມື້ທຳອິດນີ້ ດຶງຜ້າອອກໂລດ. ແຊັດເອົາ. ແຊັດເອົາທຳອິດນີ້. ໂອ້ ແຊັດໄດ້ທາງໂທລະສັບນີ້ທຸກຄົນ ທຳອິດແຊັດທາງໂທລະສັບ. ຖ້າວ່າ FC ເຮົາຈິງຈັງແຕ່ທຳອິດນີ້ ແຊັດຕະຫຼອດໄດ້ເລີຍ ສາວໄທນີ້. ແມ່ນ. ໄປຮອດແລ້ວໄດ້ຂຶ້ນໄປລົມຢູ່ເຮືອນເລີຍ. ເຂົ້າຫ້ອງນອນເລີຍ. ເຂົ້າຫ້ອງນອນເລີຍ. ກໍບໍ່ນອນ ບ່ອນສາວໂທນອນນະເດ້. ອໍ. ສາວໂທກໍລຸກບໍ່? ລຸກ. ລຸກຄືກັນ. ຄັນຜູ້ບ່າວມາຜູ້ໜຶ່ງກໍລຸກໝົດສອງບໍ່ ຫຼືລຸກຜູ້ໜຶ່ງ? ລຸກຜູ້ໜຶ່ງ. ລຸກຜູ້ໜຶ່ງ. ເຂົາມາກາງຄືນຫຼືກາງເວັນ? ກາງຄືນ. ກາງຄືນ. ໃຜຊິລົມຜູ້ສາວກາງເວັນ? ເອົາເຫລອ ມີແຕ່ທີມງານເຮົາແຫຼະລົມຜູ້ສາວກາງເວັນນີ້. ເອົາ ບໍ່ຮູ້ເນາະ ເຂົາມາກາງຄືນນີ້ ເຂົາບອກວ່າຜູ້ສາວແຖວບ້ານນີ້ແບບ ເຂົາໄປລົມຢູ່ໃນຫ້ອງນອນ. ລົມຫ້ອງນອນ. ແມ່ນ ຫ້ອງນອນເລີຍ. ເປັນຫ້ອງກໍຫ້ອງນອນ. ກອດໄດ້. ກອດໄດ້ ກອດຊື່ໆ. ກອດຊື່ໆ. ມັນເປັນໄປໄດ້ເລີຍ ກອດຊື່ໆ. ເອົ້າ. ບ່າວໄຊຢູ່ລອງເບິ່ງ. ອີ່ຫຼີໄດ້. ກອດໄດ້. ກອດໄດ້. ນັ່ງໃກ້ໄດ້ນະ ກອດໄດ້ນະ. ຫອມແກ້ມກໍໄດ້ບໍ່? ໄດ້. ໂອ້ ແຕ່ວ່າບ່າວໄຊບໍ່ເຄີຍໄປເທື່ອໄດ໋ກາງຄືນ. ລອງເບິ່ງ ລອງເບິ່ງເດີ ບ່າວໄຊເດີ ມື້ໜ້າເດີ ປະເພນີເຂດນີ້ມັນເປັນແບບໃດ ຄັນຢາກຮູ້ຈັກລອງເບິ່ງ. ເຮົາບໍ່ເຄີຍ ຕິດໃຈ ຄັນໄດ້ໄປລົມແຖວຜູ້ສາວແຖວເຂດຊົນນະບົດ. ບາງເທື່ອເຮົາເຫັນນີ້ເຂົາບໍ່ໄດ້ເປີດໄຟຊ້ຳ. ບໍ່ມີຫ້ອງນອນ ບໍ່ ຢູ່ໃນຫ້ອງນອນຫວາ? ແມ່ນ. ເວົ້າຜິດເລີຍ ຢູ່ໃນຫ້ອງນອນຜູ້ສາວນີ້ ແຕ່ລະຫ້ອງນີ້ບໍ່ມີດອກໄຟ. ບໍ່ມີເຫລອ? ໂອ້. ເຂົາຈະບໍ່ໃຊ້ດອກໄຟຢູ່ຫັ້ນ. ລົມຜູ້ບ່າວນີ້ມືດໆເລີຍ. ມືດໆເລີຍ. ກອດໄດ້ ຫອມໄດ້. ລົມກໍລົມຄ່ອຍໆອີກ. ໂອ້ ຢ້ານພໍ່ແມ່ໄດ້ຍິນທາງນອກ. ແມ່ນນັ້ນໄດ໋ ຊິເວົ້າດັງກໍບໍ່ໄດ້ ອາຍ. ທຸກຄົນ ເນາະ ຊາວໄທເນາະ. ຕ້ອງຄ່ອຍເວົ້າ. FC ຝັ່ງໄທຢາກ ຊິມໃສ່ຫູກໍສຽງຊັດໆໆ. ວ່າ ກະຊິບເອົາ. ຊາວໄທນີ້ກໍເວົ້າຕ້ອງກະຊິບເອົາຄ່ອຍໆ. ຊັ້ນກໍສາວໂທໄດ້ຍິນນຳ. ອໍ. ແຕ່ວ່າໄຄເນາະ ໝູ່ນີ້ໄດ້ຍິນກໍຕາມເນາະ ບໍ່ອາຍປານໃດ ແຕ່ວ່າພໍ່ແມ່ນີ້ອາຍໄດ໋. ບໍ່. ຜູ້ສາວນີ້ອາຍກວ່າ ແຕ່ວ່າຜູ້ບ່າວນີ້ເຂົາບໍ່ອາຍຢູ່ແລ້ວ. ນີ້ທຸກຄົນ ອັນ FC ຝັ່ງໄທຢາກຈະມາຫຼິ້ນມາແອ່ນສາວເຜົ່າມັງກອງ ຟັງເອົາເດີທຸກຄົນເດີ. ຢາກ ຕ້ອງຮູ້ຈັກ ຕ້ອງຮູ້ຈັກປະເພນີກ່ອນ. ແມ່ນ ຕ້ອງຮູ້ຈັກປະເພນີກ່ອນວ່າມັນເປັນແບບໃດ ໄປອັນນັ້ນ ໂຊໂລເຊເລບໍ່ໄດ້. ເອົາ ຊິພາທຸກຄົນໄປຫຼາຍໆບ່ອນ ໄປເບິ່ງປະເພນີ ໄປເບິ່ງຜູ້ສາວຫຼາຍໆບ່ອນນະທຸກຄົນ. ເອົາ ຄລິບວິດີໂອນີ້ຂໍຈົບໄປພຽງເທົ່ານີ້ໄດ໋ທຸກຄົນ. ແມ່ນ. ຂໍຂອບອົກຂອບໃຈຫຼາຍໆ ຊາວໄທເດີ. ອ້າຍໄປກ່ອນ ບາຍບາຍນະ. ຂໍໃຫ້ຢູ່ດີມີແຮງເດີ. ໂດຍ.